ຢູ່ຊື່ໆ ຕອນກາງຄືນກໍຍັງມີຕຸ່ມ. ອັນນີ້ອາດຈະແມ່ນຕັບຂອງເຈົ້າບໍ່ສາມາດກຳຈັດສານພິດໄດ້ແລ້ວ ແລ້ວກະສະສົມສານພິດໃນເລືອດເກີນໜັກ. ເຈົ້າຮູ້ບໍ່ ຕອນກາງຄືນແມ່ນຕອນທີ່ວ່າຕັບຂອງເຈົ້າໄດ້ພັກຜ່ອນ ແລ້ວກະກຳຈັດສານພິດ, ແຕ່ໃນຕອນກາງຄືນເຈົ້າຄືນຕຸ່ມແບບຊັ້ນ ອັນຕະລາຍວ່າຕັບຂອງເຈົ້ານະຖືກອັກເສບ ບໍ່ສາມາດກັ່ນຕອງສານພິດໃນຕອນກາງຄືນໄດ້ແລ້ວ. ທີສອງແມ່ນຮິສຕາມິນເພີ່ມຂຶ້ນຢ່າງແຮງ. ທີສາມແມ່ນເລືອດຂອງເຈົ້າຮ້ອນ, ເສັ້ນເລືອດອ່ອນແຮງ ແລ້ວກະສະສົມສານພິດໃນເລືອດຫຼາຍໂພດ. ວິທີຟື້ນຟູຢູ່ນີ້ແມ່ນຫຍັງ? ທີໜຶ່ງ ນອນກ່ອນຫົວຄ່ຳ ແລ້ວກະກ່ອນນອນເຈົ້າຄວນກິນນ້ຳຄລໍຟິວອຸ່ນເຂັ້ມໆ. ທີສອງນີ້ແມ່ນເຈົ້າຄວນຫຼີກລ່ຽງການກິນອາຫານແລງຊ້າ ຄືວ່າດີທີ່ສຸດກິນກ່ອນ 7 ໂມງແລງ. ຕໍ່ໄປ ເຈົ້າຄວນເສີມອາຫານເສີມ ຄືວ່າອິມມູນິເຈນ ຈະປັບສົມດຸນການພູມຄຸ້ມກັນ ແລ້ວກະຫຼຸດການແພ້ໃຫ້ເຈົ້າ. ຕໍ່ໄປແມ່ນໂອເມກາ ຈະຕັນການອັກເສບໃຫ້ຕັບ, ບັນເທົາເສັ້ນເລືອດ, ຕັນການອັກເສບ. ຄັນເຈົ້າມີອາການຄືນຕຸ່ມຕອນກາງຄືນຫັ້ນ ຢ່າລືມແທັກຫາເລດີ້ເຮລທີເລີຍ. ອັນນັ້ນແມ່ນຈະແມ່ນສັນຍານອັນຕະລາຍຈາກຕັບຂອງເຈົ້າ.